ແບບວ່າຢາກເປີດໂອກາດໃຫ້ນ້ອງເພິ່ນຄົບກັນໄປ ຄຸຍກັນໄປກ່ອນຫັ້ນນະ. ໂດຍ ເພິ່ນບໍ່ຟ້າວບໍ່ຮີບເພິ່ນວ່າ. ຖ້າວ່ານ້ອງເຈີຄົນໃໝ່ ຫຼືວ່າມີຄົນໃໝ່ເຂົ້າມາຈີບມາຄຸຍ ທີ່ວ່າເພິ່ນພ້ອມທີ່ຈະດູແລນ້ອງ ກະໄດ້ ເພິ່ນກະເປີດໂອກາດໃຫ້ ເພິ່ນບໍ່ໄດ້ມີຂໍ້ຜູກມັດ. ຈຳນວນເງິນກະ 12 ລ້ານເດີພີ່ນ້ອງເດີ 12 ລ້ານກີບເນາະ. ໄດ້ຢູ່ຕິໂທລະສັບກະດີສ່ຳນີ້ ໄດ້ເນາະ. ຄັນວ່າບໍ່ໄດ້ແຫຼະ ອ້າຍຊິເອົາໄປຊື້ເອົາເອງເດ້. ວ່າດອກອ້າຍ ວ່າດອກເດີພີ່ນ້ອງເອີຍ. ເງິນ ກະບອກກະເບົາ ເວົ້າກະເບົາ ເງິນ 12 ລ້ານ ຫຼາຍຄູ່ຫຼາຍຄົນທີ່ຢາກເຫັນນີ້ແຫຼະພີ່ນ້ອງເອີຍ. ເງິນ 12 ລ້ານເນາະ ອັນນີ້ແລບລະ 5 ລ້ານ 2 ລ້ານຄືຕົວນີ້. ເອົານ້ອງ ປາດເດ້ ຂອບໃຈຫຼາຍໆນີ້. ດີໃຈບໍ່? ດີໃຈແຮງຈົນມືສັ່ນຢູ່ຕອນນີ້ ມືສັ່ນ. ມືສັ່ນເລີຍນະ ມືສັ່ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ເບິດສູ່ໝ່ອງສູ່ແຈເດີພີ່ນ້ອງເດີ. ພົບກັບຊ່ອງຢູທູບບ່າວລາວພາເພີນ ຄືເກົ່າຄືເດີມ ເພີ່ມເຕີມກັບມື້ນີ້ກໍເຂົ້າມາຫາທາງນ້ອງສາວຄຳນາງພີ່ນ້ອງເອີຍເນາະ ທີ່ວ່າເພິ່ນອອກມາເປີດໃຈນຳບ່າວລາວພາເພີນວັນກ່ອນນັ້ນແຫຼະເນາະ. ນ້ອງຄຳນາງ ນ້ອງຄຳ 2 ບາດ ຫຼືວ່ານ້ອງທອງ 2 ບາດກໍແມ່ນພີ່ນ້ອງເອີຍເນາະ. ຄ່າດອງ 50 ລ້ານກີບ. ມື້ນີ້ກໍຊິເຂົ້າມາແຈ້ງຂ່າວດີທາງນ້ອງເພິ່ນເນາະ ລວດເລັວທັນໃຈພີ່ນ້ອງເອີຍ. ຊິມາແຈ້ງຂ່າວດີໃຫ້ນ້ອງເພິ່ນເນາະ ໄດ້ຮັບຮູ້ກັນ. ສ່ວນວ່າຂ່າວດີຊິເປັນພິສັງກະ ຢ່າພ້າວກົດຫຼີ່ ຢ່າພ້າວກົດເລື່ອນ ໃຈເຢັນໆ ພີ່ນ້ອງເອີຍ ເບິ່ງໄປນຳກັນເນາະ ເບິ່ງໄປນຳກັນຍາວໆ. ບໍ່ຕ້ອງໄປຫຼີ່ເດີ ບໍ່ຕ້ອງໄປຫຼີ່ເວລາ ແລ້ວໃຫ້ມັນຈົບໄວໆນະ ເບິ່ງໄປນຳກັນຍາວໆເນາະ ວ່າຊິເຊີໄພອີ່ຫຍັງຂອງເພິ່ນເນາະ. ຕອນນີ້ກໍມາຮອດມາເຖິງເຮືອນຂອງໝູ່ນ້ອງເພິ່ນເປັນທີ່ຮຽບຮ້ອຍ. ເອົາ ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ. ສ່ວນວ່າຂໍ້ມູນການຕິດຕໍ່ເນາະ ຖ້າຜູ້ໃດເຂົ້າມາເບິ່ງມາຊົມເນາະ ຢາກເວົ້າຢາກຄຸຍ ຫຼືວ່າຢາກຕິດຕໍ່ກັບນ້ອງເພິ່ນ ກໍຍັງຕິດຕໍ່ໄດ້ພີ່ນ້ອງເອີຍເນາະ ຍັງຕິດຕໍ່ໄດ້ຄືເກົ່າເດີ. ເພາະວ່ານ້ອງເພິ່ນບໍ່ທັນໄດ້ປິດໃຈດອກ ເຮົາກໍບໍ່ໄດ້ເຂົ້າມາປິດໃຈມື້ນີ້ ແຄ່ຊິມາແຈ້ງຂ່າວດີຊື່ໆເນາະ ບໍ່ໄດ້ເຂົ້າມາປິດໃຈນ້ອງເພິ່ນເດີ. ມື້ນີ້ຊິມາແຈ້ງຂ່າວດີນ້ອງເພິ່ນຊື່ໆ ພີ່ນ້ອງເອີຍເນາະ. ໂອເຄ ປະ ບໍ່ເວົ້າຫຼາຍຢາຍຫ່າງ. ນີ້ແຫຼະພີ່ນ້ອງເອີຍເນາະ ກັບມາມື້ນີ້ ມາເຈີກັນອີກເປັນຄັ້ງທີສອງ ຫຼືວ່າເທື່ອທີສອງເນາະ. ເອົາ ສະບາຍດີນ້ອງຫຼ້າ. ສະບາຍດີ. ກິນເຂົ້າເຊົ້າແລ້ວບໍ່? ຍັງບໍ່ໄດ້ກິນຕັ້ງແຕ່ເຊົ້າເລີຍ. ເປັນຫຍັງຄືບໍ່ກິນ? ມັນບໍ່ມີຫຍັງຢາກເລີຍອະ. ບໍ່ມີແນວຢາກ? ແມ່ນ. ບໍ່ຫິວບໍ່ ຫຼືວ່າແນວໃດ ຫຼືວ່າດີໃຈບໍ່ຈັກ? ເຈັບທ້ອງນະ ເປັນຫວັດ. ມື້ວານນີ້ກະໄດ້ກິນເຂົ້າແຕ່ຕອນແລງນະ. ຕອນແບບຕອນເຊົ້າຕອນທ່ຽງບໍ່ໄດ້ກິນຊ້ຳ. ແລ້ວວ່າຝັນດີມື້ຄືນນີ້ແຫຼະ ໄດ້ຂ່າວດີແຫຼະ ດີໃຈບໍ່ຢາກເຂົ້າຢາກນ້ຳບໍ່ຈັກ. ນອນຫຼັບຢູ່ບໍ່ມື້ຄືນ? ນອນແລ້ວກໍຕື່ນ ນອນແລ້ວກໍຕື່ນ. ນອນແລ້ວກໍຕື່ນ ນອນແລ້ວກໍຕື່ນວ່າຊັ້ນ. ຄືຢາກໃຫ້ມັນແຈ້ງໄວໆບໍ່ຈັກໃນໃຈນີ້ເນາະ. ແມ່ນ ຢາກໃຫ້ມັນແຈ້ງ ໃນໃຈໃຫ້ມັນແຈ້ງໄວໆວ່າຊັ້ນ. ຝົນບໍ່ໄດ້ຕົກບໍ່ມື້ຄືນ? ກະມີຫຍິບແດ່. ຫຍິບແດ່ຈັກໜ້ອຍໜຶ່ງ. ມີຫຍິບແດ່ວ່າຊັ້ນ. ຍັງບໍ່ທັນໄດ້ກິນເຂົ້າຢູ່ ເພາະວ່ານ້ອງເພິ່ນວ່າເປັນຄົນບໍ່ຄ່ອຍກິນເຂົ້າວ່າຊັ້ນ. ບາງເທື່ອກໍກິນມື້ລະເທື່ອເທົ່ານັ້ນ ກິນເຂົ້າ. ສະເພາະຈັ່ງຫຸ່ນດີເຮົາວ່າພີ່ນ້ອງເອີຍ ນ້ອງຄຳນາງນີ້. ຈ່ອຍສ່ຳໄມ້ຈິ້ມແຂ້ວ. ນ້ຳໜັກເທົ່າໃດນະ? ເຄີຍຊົ່ງນ້ຳໜັກເຈົ້າຂອງຢູ່ບໍ່? ເຄີຍປະມານ 46 ຫຼືວ່າ 47 ນີ້ແຫຼະ. ໂອ້ ອ້າຍເດົາຖືກຢູ່ເນາະ ເພາະວ່າມີ FC ຖາມມາເດ້ ກໍເລີຍເມັ້ນໄປວ່າປະມານນີ້ແຫຼະ ປະມານ 45 46 ນີ້ແຫຼະ ວ່າໄປໃນນີ້ ເປະເລີຍພີ່ນ້ອງເອີຍ. ຄວາມສູງເດ້ນ້ອງ ສູງປະມານເທົ່າໃດນີ້? 166 ຫຼືວ່າ 167 ປະມານນັ້ນ. ເອີ ຜິດພາດອີກ ເພາະວ່າອ້າຍບອກເຂົາວ່າສູງປະມານ 165 ນີ້ແຫຼະວ່າ ຍັງລື່ນອີກພີ່ນ້ອງ 66 67 ຕ້ອງເປັນຄົນສູງຢູ່ໃດ໋. ເບິ່ງນີ້ແບບຫຸ່ນນີ້ພຽວໆແດ່ຈັກໜ້ອຍ ແຕ່ວ່າເປັນຄົນສູງພີ່ນ້ອງເອີຍ. ໂດຍ ເຂົາຮຽກວ່າເປັນຄົນຮ່າງໂຍກເຍກແດ່ຈັກໜ້ອຍ. ອ້າຍນ້ອງກໍສູງຄືກັນບໍ່? ແມ່ນ ສູງຄືກັນ. ພໍ່ແມ່ກໍສູງບໍ່? ມີແຕ່ແມ່ນະເຕະ ເຕ້ຍຜູ້ດຽວ. ນ້ອງນີ້ສູງກວ່າແມ່ ຟັງເວົ້ານີ້. ແມ່ນ ແມ່ນະພຽງບ່າ. ໂດຍ ໂດຍ ໂດຍ. ລາວເປັນຄົນເຕ້ຍຢູ່ແລ້ວເດ້. ແມ່ພຽງບ່ານ້ອງ? ແມ່ນ. ແມ່ພຽງແຕ່ບ່າ ອ້າຍນະປະມານພຽງແອວນະ. ໃຜ? ແມ່ນະພຽງແອວອ້າຍ? ປາດ ໂຕອ້າຍແຮງສູງ. ປະມານ 180 ນີ້ແຫຼະ ປະມານ. ອ້າຍນ້ອງແຮງສູງເນາະ ແມ່ໄດ້ແຕ່ພຽງແອວ. ໂອເຄ ກໍຄືຊິຮູ້ແຫຼະເນາະ ມື້ນີ້ອ້າຍເຂົ້າມາພີ່ສັງ ມາແຈ້ງຂ່າວດີແຫຼະ ກໍຊິມາສະແດງຄວາມດີໃຈນຳນ້ອງເພິ່ນເນາະ ຫຼັງຈາກທີ່ເຮົາເຂົ້າມາສຳພາດນ້ອງຫັ້ນແຫຼະ ທີ່ເຮົາເວົ້າວ່າມີຜູ້ໃຫຍ່ທາງເຮົາຫັ້ນແຫຼະພີ່ນ້ອງເອີຍ ທີ່ເພິ່ນວ່າຊິມາຍາມໃດກໍບໍ່ທັນ ມາຍາມໃດກໍບໍ່ທັນ ມີແຕ່ປິດໃຈໄປກ່ອນ ແລ້ວມາຮອບນີ້ແຫຼະທັນເນາະ ເພິ່ນກໍທັນ. ເພິ່ນບອກແນວໃດຢູ່ບໍ່? ເພິ່ນເວົ້າຢູ່ບໍ່ວ່າໃຫ້ນ້ອງປິດຈົງປິດໃຈນຳເພິ່ນ ເພິ່ນເວົ້າຢູ່ບໍ່? ເພິ່ນນະ ແບບເພິ່ນບໍ່ຢາກໃຫ້ປິດນະ ເພິ່ນຢາກເປີດໂອກາດໃຫ້ຄົນອື່ນນະເຂົ້າມາລົມແດ່ນະ. ເອົາ ກໍດີຕົວະ ແນວນັ້ນຫາຍາກໄດ໋ຄົນແບບນັ້ນ ເຮົາກໍຊິເປີດໂອກາດໃຫ້ຄົນອື່ນເຂົ້າມາຫາເຮົາເດ້ຊະ. ຮູ້ສຶກດີໄດ໋ ລາວເວົ້າແບບນັ້ນກະ. ແມ່ນເນາະ ນ້ອງວ່າດີບໍ່? ດີ ດີ. ດີ ແມ່ນ ດີໄດ໋ ເຮົາກໍແບບຊິໄດ້ເປີດໂອກາດໃຫ້ຄົນອື່ນນຳເດ້. ບາງເທື່ອຄົນອື່ນທີ່ເພິ່ນມານຳຫຼັງ ເພິ່ນກໍຢາກເຂົ້າມາຮູ້ຈັກນ້ອງ ທຳຄວາມຮູ້ຈັກນ້ອງ ຫຼືບາງທີແບບວ່ານ້ອງອາດຈະເຈີຄົນທີ່ວ່ານິໄສດີກວ່າເພິ່ນກໍມີຫັ້ນນະ ທີ່ວ່າເພິ່ນພ້ອມທີ່ຈະດູແລນ້ອງ ແລ້ວກໍເທກແຄນ້ອງຫັ້ນນະ. ທີ່ເວົ້ານີ້ບໍ່ແມ່ນເພິ່ນວ່າບໍ່ດີເດ້ ເພິ່ນກໍດີໄດ໋ ເພິ່ນກໍນິໄສດີ ເພິ່ນນິໄສດີອ້າຍຄົນນີ້ນະ ແຕ່ວ່າເພິ່ນກໍເປີດໂອກາດໃຫ້ນ້ອງ ຄືເພິ່ນເວົ້າຫັ້ນແຫຼະ ຍັງບໍ່ທັນຢາກໃຫ້ປິດໃຈ ເພິ່ນວ່າ ໃຫ້ເບິ່ງກັນໄປກ່ອນ ເພິ່ນວ່າ. ແມ່ນ ດີບໍ່ລະ? ດີ ດີແຮງ. ດີແຮງເນາະ. ເອົາ ຄັນສົມມຸດວ່າເພິ່ນວ່າໃຫ້ນ້ອງປິດໃຈເດ້ ນ້ອງກໍຊິປິດຕິ? ກະປິດ ປິດໃຫ້ລາວ. ປິດເນາະ. ໂດຍ. ຄັນປິດໃຫ້ລາວແລ້ວຊິມີແຕ່ລາວບໍ່? ແມ່ນ ຊິມີແຕ່ລາວຜູ້ດຽວນະ ມັນຊິບໍ່ລົມກັບຄົນອື່ນ. ບໍ່ຕ້ອງແຈກຂໍ້ມູນກັນຕິດຕໍ່ເລີຍໄດ໋ບາດນີ້. ຄັນປິດກັບເພິ່ນໄດ໋ເນາະ ໃຜຂໍມາກໍບໍ່ແຈກໄດ໋ ເຮັດຄລິບປິດໄປເລີຍ ໃຜຊິເຂົ້າມາສຳພາດກໍບໍ່ໃຫ້ສຳພາດໄດ໋ບາດນີ້ ເພາະວ່າປິດໄປແລ້ວ ບໍ່ໃຫ້ສຳພາດ ບໍ່ໃຫ້ເວົ້າເຖິງອີກນະ ປະມານນັ້ນ. ຫຼືບາງທີເທື່ອມີຄົນຢາກເຂົ້າມາອັບເດດເດ້ ບາງທີກະເພິ່ນວ່າຢາກຮູ້ວ່າປິດກັບໜຸ່ມທາງໃດ ກະໄດ້ຄືກັນເດີ ກະໄດ້ ກະສຳພາດໄດ້ຄືເກົ່າຫັ້ນແຫຼະ ບໍ່ແມ່ນວ່າຊິບໍ່ໃຫ້ສຳພາດດອກ ສຳພາດໄດ້ຄືເກົ່າ. ຈັກໜ້ອຍຄົນຊິເຂົ້າມາເບິ່ງຄລິບອ້າຍ ເຂົາຊິໄດ້ຍິນແລ້ວເຂົາຊິຊັງອ້າຍ ເຂົາຊິວ່າ ໂຫ ບໍ່ໃຫ້ສຳພາດເລີຍບໍ່ ຊິວ່າສັ່ງປິດເລີຍບໍ່ ສຳພາດໄດ້ຄືເກົ່າ. ຖ້າເຂົາຢາກສຳພາດຫັ້ນນະ ເຂົາຢາກອັບເດດ ອັບເດດໄດ້ ແຕ່ຄືແນວນີ້ກະໃຫ້ນ້ອງເພິ່ນເປີດໃຈຄືເກົ່າເນາະ ເປີດໃຈຕໍ່ໄປຫັ້ນລະ ຈົນກວ່າຊິເຈີຄົນທີ່ວ່າ ຄົນທີ່ພ້ອມອີ່ຫຼີຫັ້ນແຫຼະ ຄົນທີ່ເຂົາແບບຈິງຈັງຈິງໃຈ ແລ້ວກະພ້ອມທຸກຂໍ້ສະເໜີຂອງນ້ອງ ທີ່ນ້ອງຕ້ອງການຫັ້ນນະ. ເພາະວ່າຄ່າສິນສອດຫຼືຫຍັງເພິ່ນກະ ມື້ນັ້ນເຮົາກໍຖາມໄປຄ່າວໆແລ້ວພີ່ນ້ອງເອີຍ. ແລະມື້ນີ້ຄວາມຝັນຂອງນ້ອງເພິ່ນກໍຊິເປັນຈິງແລ້ວ ເພາະວ່າເຮົາກໍເຂົ້າມາກັບຄວາມຝັນຂອງນ້ອງເພິ່ນເນາະ ສິ່ງທີ່ນ້ອງເພິ່ນຢາກໄດ້ພີ່ນ້ອງເອີຍເນາະ. ທາງອ້າຍເພິ່ນກໍມອບໃຫ້ບ່າວລາວນີ້ມາທຳໜ້າທີ່ເນາະ ທຳພາລະກິດໂຕນີ້ໃຫ້ເປັນທີ່ຮຽບຮ້ອຍແລ້ວຫັ້ນນະ. ກໍຄືນຳເງິນນັ້ນແຫຼະ ກໍມາມອບໃຫ້ນ້ອງເພິ່ນ. ສ່ວນວ່ານ້ອງເພິ່ນຊິເອົາໄປໃຊ້ຈ່າຍແນວໃດກໍໜ້າຊິຄິດໄວ້ແລ້ວລະເນາະ. ຄິດວ່າຈະໄປເຮັດຫຍັງນ້ອງຄຳນາງ? ເອົາໄປຊື້ໂທລະສັບໃໝ່ ຖ້າເງິນເຫຼືອກໍຊິໄປຊື້ປຸ໋ຍໃຫ້ອີ່ແມ່. ຖ້າເງິນເຫຼືອກໍຊິໄປຊື້ປຸ໋ຍເນາະ ຊິເອົາໄປຊື້ໂທລະສັບພີ່ນ້ອງເອີຍ. ເພາະວ່າໂທລະສັບເກົ່ານີ້ທີ່ໃຊ້ຢູ່ຕອນນີ້ນະ ມັນເປັນຫຍັງກ່ອນນ້ອງຫຼ້າ? ມັນແບບ ມັນຢາກຕາຍນະ. ມັນຢາກຕາຍ? ມັນເປີດເຄື່ອງບໍ່ໄດ້ນະບາງທີນະ. ໂອ້ ຍີ່ຫໍ້ຫຍັງອັນນະ? ຈັກ ລືມລະ. ເອົາມາວີກັບພານີ້ໂລດນ້ອງຫຼ້າ ຊິໄດ້ເຄື່ອງໃໝ່. ເກັບໄວ້ກ່ອນ. ເກັບໄວ້ກ່ອນເບາະ? ເກັບໄວ້ກ່ອນ. ເກັບໄວ້ກ່ອນ. ມັນມີຂໍ້ມູນຫຍັງບໍ່ຢູ່ຫັ້ນນະ? ບໍ່ມີ. ບໍ່ມີເນາະ. ໂດຍ. ບໍ່ອະໄລຢ່າຫ່າງພີ່ນ້ອງ ກໍຊິເອົາເງິນໃຫ້ນ້ອງເພິ່ນຊະ. ນ້ອງເພິ່ນກໍຄືຊິຢາກຈັບ ຢາກເຫັນເງິນນີ້ແຫຼະ. ວ້າວ ຢາກຈັບເລີຍເດ້ເງິນເຈົ້າຂອງຫັ້ນເນາະ. ຢ່າຫຼຽວເບິ່ງເດີ ໝູ່ນີ້ບໍ່ຕ້ອງເບິ່ງດອກ. ຫຼັບຕາ ຈັກໜ້ອຍຊິເຫັນນຳນ້ອງຄຳນາງ. ບໍ່ຕ້ອງເບິ່ງດອກ ຫັນຂ້າງໃສ່ໃຫ້ດີແລ້ວ. ຈັກໜ້ອຍເຫັນວ່າຊິຢາກໄດ້ນຳໝູ່ເດ້. ຫຼືວ່າເຈົ້າຢາກໄດ້ບໍ່? ຢາກໄດ້ກໍເຮັດເອົາ. ຢາກໄດ້ກໍມາເປີດໃຈຕິ ເພື່ອວ່າມີຄົນ ລ້ຽງເດ້ຊະ. ຊື່ແນວໃດ? ຊື່ນີ້. ນ້ອງນີ້? ແມ່ນ. ດຽວມາດູນ້ອງນີ້ ຢາກໄດ້ຄືໝູ່ຢູ່ບໍ່ນີ້? ຢາກໄດ້. ຢາກໄດ້ອີກວ່າຊັ້ນ. ເອີຍ ຢາກໄດ້ອີກຄືກັນພີ່ນ້ອງເອີຍ. ຢາກໄດ້ກໍຕ້ອງເຮັດເດີ ຄືເອື້ອຍນີ້ເດີ. ເບິ່ງດູນີ້ ເອື້ອຍເຈົ້າດວງດີຂະໜາດເລີຍນີ້ ມີຜູ້ລ້ຽງນີ້ ມີຜູ້ຊັບພອດ ແລ້ວກໍມີຜູ້ເມດຕາແຫຼະພີ່ນ້ອງເອີຍເນາະ. ແຕ່ຍັງບໍ່ເຖິງຂັ້ນວ່າເປັນຄົນຂອງໃຈນ້ອງເພິ່ນຫັ້ນນະ. ທາງຜູ້ໃຫຍ່ໃຈດີແຫຼະ ເພິ່ນກະຄືອ້າຍຮັກບ່າວລາວນີ້ແຫຼະ ເພິ່ນກະຢາກ ແບບວ່າຢາກເປີດໂອກາດໃຫ້ນ້ອງເພິ່ນຄົບກັນໄປ ຄຸຍກັນໄປກ່ອນຫັ້ນນະ. ໂດຍ. ເພິ່ນບໍ່ຟ້າວບໍ່ຮີບເພິ່ນວ່າ. ຖ້າວ່ານ້ອງເຈີຄົນໃໝ່ ຫຼືວ່າມີຄົນໃໝ່ເຂົ້າມາຈີບມາຄຸຍ ທີ່ວ່າເພິ່ນພ້ອມທີ່ຈະດູແລນ້ອງ ກະໄດ້ ເພິ່ນກະເປີດໂອກາດໃຫ້ ເພິ່ນບໍ່ໄດ້ມີຂໍ້ຜູກມັດ. ຈຳນວນເງິນກະ 12 ລ້ານເດີພີ່ນ້ອງເດີ 12 ລ້ານກີບເນາະ. ໄດ້ຢູ່ຕິໂທລະສັບກະດີສ່ຳນີ້ ໄດ້ເນາະ. ຄັນວ່າບໍ່ໄດ້ແຫຼະ ອ້າຍຊິເອົາໄປຊື້ເອົາເອງເດ້. ວ່າດອກອ້າຍ ວ່າດອກເດີພີ່ນ້ອງເອີຍ. ເງິນ ກໍບອກກັບບ່າວ ບອກກັບບ່າວ ເງິນ 12 ລ້ານ. ຫຼາຍຄູ່ຫຼາຍຄົນທີ່ຢາກເຫັນນີ້ແຫຼະພີ່ນ້ອງເອີຍ ເງິນ 12 ລ້ານເນາະ. ອັນນີ້ແລັບລະ 5 ລ້ານ 2 ລ້ານຄືຕົວນີ້. ເອົານ້ອງ ປາດເດ້. ຂອບໃຈຫຼາຍໆນີ້. ດີໃຈບໍ່? ດີໃຈແຮງຈົນມືສັ່ນຢູ່ຕອນນີ້ ມືສັ່ນ. ມືສັ່ນເລີຍນະ ມືສັ່ນ ມືສັ່ນ. ບໍ່ເຄີຍໄດ້ຊະບໍ່? ບໍ່ເຄີຍນະ. ອັນນີ້ຄັ້ງແລກໃນຊີວິດເລີຍໄດ໋ນີ້. ບໍ່? ແມ່ນ. ເຄີຍໄດ້ຫຼາຍສຸດນີ້ເທົ່າໃດນ້ອງຫຼ້າ? ປະມານ ຈັກລ້ານ? 2-3 ລ້ານ. 2-3 ລ້ານບໍ່? ແມ່ນ. ປະມານນັ້ນແຫຼະ. ເຄີຍໄດ້ຫຼາຍສຸດ 2-3 ລ້ານ ນ້ອງເພິ່ນວ່າ. ອັນນີ້ກໍດີໃຈນຳນ້ອງເພິ່ນເນາະ ຖືວ່າເປັນວາດສະໜາຂອງນ້ອງເພິ່ນນັ້ນແຫຼະ. ເປັນບຸນເປັນວາດສະໜາຂອງນ້ອງ ອາດຈະເຄີຍແບບຊາດທີ່ແລ້ວ ຫຼືວ່າເມື່ອກ່ອນອາດຈະເຄີຍເປັນລູກເປັນຫຼານ ຫຼືວ່າເປັນຍາດພີ່ນ້ອງກັນ ເຮັດບຸນຮ່ວມກັນມາ ອີ່ຫຍັງປະມານນີ້ຫັ້ນນະ. ຊາດນີ້ຈັ່ງແບບວ່າໄດ້ມາຕອບແທນ ຫຼືວ່າທົດແທນ ໄດ້ມາຮູ້ຈັກກັນ ແລ້ວກໍໄດ້ມາຊ່ວຍເຫຼືອກັນ ໄດ້ມາແບ່ງປັນກັນຫັ້ນນະ ປະມານນັ້ນ. ແບ່ງປັນຄວາມສຸກ ຫຼືວ່ານ້ຳຈິດນ້ຳໃຈເນາະ. ດີໃຈຊົມເຊີຍອ້າຍເພິ່ນ ພີ່ນ້ອງເອີຍ. ລາວເປັນຄົນແບບໃຈແທ້ໃຈຈິງ. ໂອ້ ໃຈຫຍັງວ່າ ລາວເປັນຄົນໃຈເນາະ. ລາວບໍ່ໄດ້ຕົວະ ລາວບໍ່ໄດ້ໄປຂີ້ໂມ້ຂີ້ຄຸຍກັບຜູ້ໃດ. ຄັນວ່າໃຫ້ກໍຄືໃຫ້ ບໍ່ໃຫ້ກໍຄືບໍ່ໃຫ້. ບໍ່ຄືກັບອີກຄົນໜຶ່ງນະ ເວົ້າຂີ້ໂມ້ແຮງເລີຍ. ເວົ້າຂີ້ໂມ້ບໍ່? ມີຄົນຂີ້ໂມ້ໃສ່ນ້ອງອີກ. ແມ່ນ. ເວົ້າວ່າຊິມາແຕ່ງນັ້ນນີ້ ເຮົາກໍບໍ່ຢາກເຊື່ອປານໃດດອກ ເຮົາເບິ່ງກໍອອກນະວ່າເປັນຄົນຂີ້ໂມ້ຫັ້ນນະ. ໂອ້ ວ່າຊິມາແຕ່ງບໍ່? ເຮົາກໍບໍ່ເອົາດອກ. ອັນຖ້າແຕ່ອ້າຍຜູ້ດຽວນະ ອ້າຍຜູ້ນັ້ນນະ. ອ້າຍຄົນໃດ? ອ້າຍຄົນທີ່ວ່າຝາກເງິນມາໃຫ້ນີ້ແຫຼະ. ຍັງຊິຖ້າ ຍັງຊິຄອຍເພິ່ນຢູ່ບໍ່? ແມ່ນ. ເຂົາເວົ້າວ່າອັນເດືອນ 8 ນະ ເພິ່ນຊິມາຫາ ມາຢ້ຽມມາຢາມ. ເພິ່ນຊິມາຢາມບໍ່? ແມ່ນ. ເດືອນ 8 ເພິ່ນຊິມາຢາມແຫຼະ ຄັນນ້ອງຍັງໂສດຢູ່ເນາະ. ຄັນນ້ອງມີຜູ້ໃໝ່ ຫຼືວ່ານ້ອງເຈີຄົນໃໝ່ທີ່ວ່າ ທີ່ດີກວ່າເພິ່ນ ຫຼືວ່າພ້ອມຊິດູແລນ້ອງ ກະເພິ່ນກໍມາຢ້ຽມມາຢາມໄດ້ຄືເກົ່າຫັ້ນແຫຼະ ແບບວ່າເປັນພີ່ເປັນນ້ອງກັນ ຮັກແພງກັນໄດ້ຄືເກົ່າເນາະ. ກໍໄປມາຫາສູ່ກັນ ມາຢ້ຽມມາຢາມ ມາເບິ່ງຕົວຈິງໄດ້ຄືເກົ່າ. ບໍ່ໄດ້ເປັນຄູ່ຮັກກະເດ້ ຫຼືວ່າເປັນຊູ້ເປັນແຟນກໍບໍ່ເປັນຫຍັງພີ່ນ້ອງເອີຍ. ຕ່າງມາຢ້ຽມມາຢາມນ້ອງກໍໄດ້. ໃຫ້ມາຕິ? ໃຫ້ມາ. ໃຫ້ມາເນາະ. ໂດຍ. ໃຫ້ມາພີ່ນ້ອງເອີຍ. ບາດນີ້ ຄືເວົ້າແຫຼະ ສຳລັບໜຸ່ມໆເນາະ ທີ່ວ່າເຂົ້າມາເບິ່ງຄລິບແລ້ວເນາະ ຢາກທັກມາເວົ້າມາລົມກັບນ້ອງເພິ່ນກໍໄດ້ຄືເກົ່າພີ່ນ້ອງເອີຍເນາະ. ໃຫ້ທັກມາໄດ້ບໍ່ນ້ອງຫຼ້າ? ທັກມາໄດ້ ເນາະ ທັກມາໄດ້ ທັກມາເວົ້າມາຄຸຍໄດ້ຄືເກົ່າ. ເຮົາກໍຍິນດີທີ່ຈະໃຫ້ຂໍ້ມູນການຕິດຕໍ່ຄືເກົ່າແຫຼະພີ່ນ້ອງເອີຍເນາະ ໂດຍທີ່ບໍ່ມີຂໍ້ແມ້ໃດໆຫັ້ນນະ. ບໍ່ໄດ້ຫວງ ບໍ່ໄດ້ແນວນັ້ນແນວນີ້ດອກ. ບໍ່ໄດ້ຂີ້ຖີ່ດອກ. ບໍ່ໄດ້ຂີ້ຖີ່ ຜູ້ໃດທັກ ບໍ່ໄດ້ຂີ້ຖີ່ ບໍ່ໄດ້ຂີ້ຫວງຫຍັງດອກ. ຜູ້ໃດທັກມາກະ ຜູ້ໃດຂໍມາກະເອົາໃຫ້. ໂດຍ. ຄັນມີກໍເອົາໃຫ້ ຍົກເວັ້ນບໍ່ມີ ອັນນັ້ນແຫຼະ. ບາງທີ FC ທັກມາຫາເຮົານີ້ ມາຂໍເຟສຄົນທີ່ເຮົາບໍ່ເຄີຍໄປສຳພາດ ເຮົາຍັງພະຍາຍາມຫາໃຫ້ ແລ້ວຂໍໃຫ້ ຂໍໃຫ້ ແລ້ວກະຄລິບເກົ່າໆນີ້ກະມີ ແບບ FC ເພິ່ນຫາກະເບິ່ງ ແລະ ບໍ່ໄດ້ເບິ່ງເວລາທີ່ວ່າວັນທີເຂົາລົງຫັ້ນນະ ກະຂໍມາ. ບາງທີເຂົາກະປິດໃຈ ເຂົາມີຟົງມີແຟນໄປແລ້ວກະມີ. ບໍ່ໄດ້ເຫັນເຮືອນນ້ອງຈັກເທື່ອເລີຍ. ດຽວມື້ໜ້າຊິພາໄປ. ຄືບໍ່ພາໄປເບິ່ງເຮືອນເບິ່ງຊານແດ່ຈັກເທື່ອ? ດຽວຊິພາໄປມື້ໜ້າກ່ອນ. ມື້ໜ້າບໍ່? ເອີ ມື້ໜ້າກໍມື້ໜ້າເນາະ. ມື້ນີ້ ພາໄປອັນນັ້ນ ໄປຫາກິນປາດອກ. ອັນ ເຮືອນນ້ອງມີປາບໍ່? ມີ ມີຄືກັນ. ລ້ຽງປາບໍ່? ແມ່ນ. ມີໜອງນີ້? ແມ່ນ. ໂອ້ ມີໜອງສອງໜອງຕິດກັນເດ້. ໃກ້ເຮືອນເລີຍບໍ່? ແມ່ນ. ໂອ້ ປ່ອຍປາຫຍັງອັນນະ? ເປັນປາປາກ ປານິນຫຍັງນີ້ແຫຼະ. ມີໜອງສອງໜອງວ່າຊັ້ນພີ່ນ້ອງເອີຍ. ເອີ ນ້ອງເພິ່ນປ່ອຍປາ. ໂອເຄ ເອົາໄວ້ມື້ໜ້າມື້ໃນພຸ້ນແຫຼະເນາະ. ພໍດີທາງມື້ນີ້ທາງເຮົາກະມີພາລະກິດພີ່ນ້ອງເອີຍເນາະ ຊິຟ້າວໄປວຽກໄປງານທາງໜ້າພຸ້ນແຫຼະ ກໍເລີຍນຳເງິນເນາະ ຫຼືວ່າມາມອບໃຫ້ທາງນ້ອງເພິ່ນນີ້ແຫຼະ. ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ບໍ່ໄດ້ມີຫຍັງຊິເວົ້າຕໍ່ເດ້ ກໍມີແຕ່ດີໃຈຫັ້ນແຫຼະ ດີໃຈນຳນ້ອງຊື່ໆ. ຂອບໃຈຫຼາຍໆສຳລັບເງິນກ້ອນນີ້ນະ. ຂອບໃຈອ້າຍເພິ່ນພຸ້ນແຫຼະ. ເປັນບຸນຫົວນ້ອງອີ່ຫຼີ. ໂດຍ ຕັ້ງແຕ່ເປີດໃຈມາບໍ່ເຄີຍໄດ້ສ່ຳນີ້ບໍ່? ບໍ່ ບໍ່ເຄີຍອີ່ຫຼີ. ບໍ່ເຄີຍ ມີແຕ່ຄົນມາເວົ້າຂີ້ໂມ້ຂີ້ຄຸຍໃສ່ເນາະ. ໂດຍ ມີແຕ່ເຂົາມາເວົ້າໃສ່ແບບນັ້ນຫັ້ນນະ ນ້ອງກໍບໍ່ມັກ. ໂດຍ ໂດຍ ກໍບໍ່ເປັນຫຍັງ. ນ້ອງເບິ່ງຈາກຄຳເວົ້າຄຳຈາເນາະ ນ້ອງກໍຮູ້ໂລດວ່າເປັນຄົນແນວໃດນະ. ນັ້ນແຫຼະ. ໂດຍ ກໍບໍ່ເປັນຫຍັງພີ່ນ້ອງເອີຍ ບໍ່ເປັນຫຍັງດອກ ໃຜຊິເວົ້າແນວໃດກໍເວົ້າໄດ້ແຫຼະ ຂອງແບບວ່າ ລີ້ນບໍ່ມີກະດູກຫັ້ນນະ ມັນເວົ້າແນວໃດກໍເວົ້າໄດ້. ອີກຢ່າງຄົນທີ່ເຮົາບໍ່ຮູ້ຈັກເຂົາ ເຂົາກໍເວົ້າໄດ້ເບິດນັ້ນແຫຼະ ແນວໃດກໍໄດ້. ແຕ່ມັນຂຶ້ນຢູ່ກັບເຮົາວ່າຊິເຊື່ອເຂົາບໍ່ ແລະ ໜຶ່ງມາ ເຮົາຊິເຊື່ອເຂົາບໍ່ ສອງມານີ້ ຄຳທີ່ເຂົາເວົ້ານະ ເຂົາຊິເຮັດໄດ້ຄືເຂົາເວົ້າບໍ່ຫັ້ນນະ ປະມານນັ້ນ. ຖ້າເຂົາເຮັດໄດ້ກໍຄືເຂົາເປັນຄົນທີ່ວ່າກ້າເວົ້າ ແລະກໍກ້າທຳ ເປັນຄົນທີ່ວ່າຈິງໃຈຫັ້ນນະ ບໍ່ເວົ້າໂລໆເລໆ ບໍ່ເວົ້າໂອ້ອວດ ອວດອົ່ງທະນົງໂຕອີ່ຫຍັງປະມານນີ້ຫັ້ນນະ. ບາງທີກໍມາຕົວະວ່າເປັນເຈົ້າຂອງທຸລະກິດນັ້ນທຸລະກິດນີ້ກໍມີ. ອັນນີ້ມັນກໍມີຫຼາຍເນາະ ມີຫຼາຍແບບ. ແມ່ນ ນ້ອງກໍລະວັງໄວ້ ຢ້ານເຂົາມາຫຼອກ. ບໍ່ມີບໍ່ວ່າຄົນວ່າ ເຂົ້າມາຫາອ້າຍໄດ້ບໍ່ ຝັ່ງໄທນີ້ ອ້າຍຊິອອກຄ່າໃຊ້ຈ່າຍໃຫ້ດອກ ຈັ່ງຊັ້ນຈັ່ງຊີ້ ບໍ່ມີບໍ່? ມີແດ່ ກະບໍ່ໝັ້ນໃຈຫັ້ນນະ. ບໍ່ໝັ້ນໃຈບໍ່? ໂດຍ. ນ້ອງບໍ່ໄດ້ມີພາສະປອດບໍ່? ບໍ່ມີ ຍັງບໍ່ໄດ້ເຮັດ. ອໍ ບໍ່ມີກໍໄປຫາເຂົາບໍ່ໄດ້ແຫຼະ ສາ ຄັນເຂົາຊິໃຫ້ໄປຫາ. ແລ້ວນ້ອງກໍຊິໄປບໍ່ລະ? ຄິດວ່າ ຄິດວ່າແບບມັນ ຖ້າລົມກັນໄດ້ສອງສາມມື້ນີ້ ຢາກໃຫ້ເຮົາໄປໄທນີ້ ກໍຄືແບບວ່າ ມັນໄວໂພດນະ ໃນຄວາມຄິດຂອງເຮົານະ. ໂດຍ ກໍແມ່ນແຫຼະເນາະ. ມັນໄວໂພດຫັ້ນນະ ຢ້ານເຂົາໄປເຮັດຫັ້ນເຮັດນີ້ເດ້. ເຮົາກໍຕ້ອງລະວັງໂຕໄວ້. ເຂົາໄປຂາຍເລີຍແລ້ວເດ້ ຂ້າມໄປເບິ່ງ ເຂົາຈັບຂຶ້ນລົດຕູ້ໄປເລີຍ ແລ້ວພໍແຮງແລ້ວເນາະ. ພໍແລ້ວ ພໍແລ້ວ. ຄົນແຮງໂຕສ່ຳນີ້ ຈັບໄປຂາຍ ຈັບໄປຂາຍ. ຢ້ານຢູ່ບໍ່? ກະມີຢ້ານແດ່ ກໍຕ້ອງລະວັງໂຕໃນຊ່ວງນີ້. ອ່ະ ພີ່ນ້ອງເອີຍ ເຮົາກະບໍ່ມີຫຍັງຫຼາຍເນາະ ກະຊິໃຫ້ທາງນ້ອງເພິ່ນນີ້ ແບບວ່າ ຂອບມົກຂອບໃຈ ຫຼືວ່າຂອບບຸນຂອບຄຸນທາງອ້າຍເພິ່ນເນາະ ກ່ອນຈົບຄລິບຫັ້ນນະ. ອ່ະ ລອງເວົ້າເບິ່ງດູ. ຂອບມົກຂອບໃຈຫຼາຍໆ ສຳລັບເງິນກ້ອນນີ້ນະ ຂໍໃຫ້ ໂດຍ ຢູ່ດີມີແຮງເດີອ້າຍເດີ. ໂດຍ ໂດຍ ເບິດເທົ່ານັ້ນບໍ່? ມີເບິດເທົ່ານັ້ນ. ຂໍໃຫ້ຢູ່ດີມີແຮງ ໂດຍ ເນາະ ໃຫ້ລ່ຳລວຍ ເງິນໄຫຼທອງເຂົ້າມາເທມານີ້ນະ. ໂດຍ ເຂົາເຈົ້າມັກໃຜຮັກຜູ້ໃດກໍໃຫ້ສົມຮັກສົມຫວັງເນາະ. ໂດຍ ສົມປາດຖະໜາຫັ້ນແຫຼະ. ໂດຍ ໃຫ້ໄດ້ໃຈເຂົາ. ໂດຍ ໃຫ້ໄດ້ເປັນຄົນຂອງໃຈ ໃຫ້ໄດ້ເປັນເຈົ້າຂອງໃຈ ໃຫ້ໄດ້ເປັນເຈົ້າຂອງຄົນນຳ ແນວນັ້ນລະວ່າ. ໂອ້ ນ້ອງຄຳນາງນີ້ ໂອເຄ ພີ່ນ້ອງເອີຍເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບບຸນຂອບຄຸນທີ່ເຂົ້າມາເບິ່ງມາຊົມເດີພີ່ນ້ອງເດີ. ຝາກກົດໄລກົດແຊກົດຕິດຕາມ. ສະບາຍດີນ້ອງຫຼ້າ ສະບາຍດີ. ສະບາຍດີ ສະບາຍ.